ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງທຸກຄົນເດີຄັບ. ຕອນນີ້ກໍກຳລັງເຊົາເມື່ອຍນະທຸກຄົນເນາະ. ມີເລື່ອງເລົ່າສູ່ຟັງເດີທຸກຄົນ. ເພງທີ່ເຮັດໄປກັບນ້ອງໆສອງຄົນນະ ຜົນຕອບຮັບກະໂອເຄດີເລີຍແຫຼະເນາະທຸກຄົນ. ຫຼັງຈາກ ຮູ້ບໍ່ ຫຼັງຈາກຂ້ອຍປ່ອຍເພງໄປກັບນ້ອງໆສອງຄົນນະ ດຽວນີ້ມີທີ່ແບບ ຄົນທີ່ແບບຢາກເຮັດເພງນຳຫາຫຼາຍຂະໜາດ. ຄົນທີ່ແບບສາມາດແຕ່ງເພງໄດ້ ແຕ່ບໍ່ມີຄົນເຮັດດົນຕີ ບໍ່ມີບ່ອນອັດ ບໍ່ມີຄົນຖ່າຍ MV ຕິດຕໍ່ມາກໍສາມສີ່ຄົນ. ຂ້ອຍກໍພະຍາຍາມຟັງເບິ່ງນະທຸກຄົນເນາະ ວ່າເພງໃດມັນໂອເຄ ຄົນໃດມັນໂອເຄ ກໍຊິເອົາມາເຮັດເພງ ຊິເອົາມາເຮັດເພງໃຫ້ ໂດຍບໍ່ຫວັງຜົນຕອບແທນອີ່ສັງຫັ້ນແຫຼະ. ອະນາຄົດບາງທີເນາະ ບາງທີເພງມັນດັງມາກະໄດ້ໄປທັວຄອນເສີດຢູ່ເມກາ. ນີ້ກະຢາກຊັບພອດນ້ອງໆທຸກຄົນຫັ້ນແຫຼະເນາະ ຊັບພອດນ້ອງໆທຸກຄົນ. ຂ້ອຍກໍຖາມວ່າໄດ້ຫຍັງ ກໍບໍ່ໄດ້ອີ່ສັງດອກທຸກຄົນ. ບໍ່ວ່າຈະເປັນຄ່າຖ່າຍ ຄ່າອັດ ຄ່າໃຫ້ເດີນທາງແຕ່ລະຄົນກໍໜ້ອຍ 2-3 ລ້ານແຫຼະ. ຖາມວ່າໄດ້ຫຍັງກັບຄືນມາ ກໍບໍ່ໄດ້ອີ່ສັງ. ຄັນເພງມັນດັງກະໄດ້ກະຊິໃຫ້ນ້ອງໆ ເຮົາກໍບໍ່ໄດ້ເອົາຫຍັງຕົວຢ່າງ. ອັນນີ້ຊ່ວຍເຫຼືອດ້ວຍໃຈນະທຸກຄົນ. ຕອນນີ້ເຮົາກຳລັງມາຕະຫຼາດ ມາຕະຫຼາດກະຍາມແລງນີ້ກໍປິດແຫຼະ ພວກມາແຕ່ຖ່າຍຮູບໂປຣໂມດເສື້ອ. ເບິ່ງຕິນີ້ ເສື້ອເຮັດມາ 50 ໂຕ ຊິເບິດແລ້ວເນາະທຸກຄົນເນາະ ຕອນນີ້ເນາະ ເຫຼືອສອງສາມໂຕນີ້ ເພາະວ່າຍັງຈັກໂຕວະ? ນີ້ 10 ໂຕ. ໂອ້ ອາເຟີຍກໍເອົາສີ່ຫ້າໂຕແລ້ວ ກໍຍັງເຫຼືອສາມສີ່ໂຕໜຶ່ງດຽວນີ້ນະ. ໃຜຊິຢາກໄດ້ ຖ້າງວດໜ້າເດີທຸກຄົນ. ນີ້ງວດໜ້າເສື້ອມາ ສັ່ງເຮັດກໍຊິປະມານ ເຮົາເຮັດກໍໜ້າຈະມາແຕ່ສາມຫຼ່ຽມທອງຄຳພຸ້ນແຫຼະ. ນີ້ຊິເຂົ້າໄປສາມຫຼ່ຽມເນາະທຸກຄົນເນາະ. ເອົາມາຕິເງິນຂ້ອຍນະ ມັນຊິເຫ່ຍ. ຂ້ອຍເປັນຄົນກົດ. ອຸ້ຍ ມັນໜ້າເປັນ ແມວ ໄປ ຕອນນີ້ກຳລັງມາຕະຫຼາດ ປ້າ ຮ້ານກໍປິດເບິດແຫຼະ. ເປັນຮ້ານຄຳຢູ່ລາວແບບນີ້ແຫຼະທຸກຄົນ. ເປັນຮ້ານຄຳຢູ່ລາວ ເຂົາຈະວາງຂາຍຢູ່ນອກກົງນີ້ເນາະ. ມາເບະມາ. ເອົາ ຂ້ອຍເປັນຄົນກົດ ຈະເປັນຄົນມືແຍ່ເອົາ. ເອົາ ມັນໄດ້ເປັນຄົນເອົາ ມັນໄດ້ຢາກເອົາ. ເອົາ ເອົາໄປຈ່າຍເດີ ຈະເປັນຄົນຈ່າຍເດີ. ໂອເຄ ໄປ ມາ ມາ ເຂັມເບະ. ສຳລັບໃຜທີ່ຢາກເຮັດເພງກໍສາມາດຕິດຕໍ່ຄອມເມັນມາໄດ້ ສົ່ງເພງມາຟັງກ່ອນໄດ້ເນາະທຸກຄົນເນາະ. ຄືບໍ່ແມ່ນວ່າເຮົາຊິສຸ່ມສີ່ສຸ່ມຫ້າເຮັດ ຄົນເຮັດເພງມັນກໍມີຫຼາຍ. ຄັນເພງໃດຂ້ອຍຟັງແລ້ວກໍໃຫ້ທີມງານລອງຟັງເບິ່ງ ຖ້າມັນໂອເຄ ຄິດວ່າ ໂອ້ ເພງນີ້ມັນໂອເຄ ມັນສາມາດໄປຕໍ່ໄດ້ ຂ້ອຍກໍຊິມາສານຕໍ່ໃຫ້. ບໍ່ແມ່ນວ່າຄົນເຮັດເພງນີ້ມັນຫຼາຍທຸກຄົນ ເຮັດສຸ່ມສີ່ສຸ່ມຫ້າ ບາງເພງກະມັນບໍ່ໂອເຄຫັ້ນນະ ມັນເປັນເພງແບບທຳມະດາ ເຮັດໄປເຮົາກໍຮູ້ວ່າ ເອີ ເຮັດໄປຈັ່ງໃດມັນກະບໍ່ໄປຫັ້ນນະ ເຮົາກໍບໍ່ສາມາດເອົາມາສານຕໍ່ໄດ້ ມັນກໍເສຍເວລາ. ຕ້ອງສົ່ງເພງມາຟັງກ່ອນເດີທຸກຄົນ. ຄືດຽວນີ້ຄົນມາຕິດຕໍ່ມາກໍຫຼາຍແຮງເດ້ ແລ້ວກໍມັນມີຄົນທີ່ໂອເຄຫຼາຍເລີຍແຫຼະ. ດຽວມາແຕ່ສາມຫຼ່ຽມທອງຄຳກ່ອນເນາະ ດຽວຂ້ອຍຊິມາເຮັດ ແລ້ວກະທຸກຄົນກໍຊິໄດ້ເຫັນ. ຕອນນີ້ເຮົາຮອດຕະຫຼາດເນາະທຸກຄົນເນາະ ຕ້ອງມາເບິ່ງວ່າຊິຊື້ຫຍັງໄປເຮັດກິນຢູ່ບ້ານ. ເລາະເບິດຕະຫຼາດບໍ່ທັນໄດ້ຫຍັງທຸກຄົນ ໄດ້ເຫັດເຜາະ. ຄືຊ່ວງມັນອອກໃໝ່ໆ ຂ້ອຍຊື້ກິໂລໜຶ່ງ 4-5 ແສນ ດຽວນີ້ເຫຼືອໂລໜຶ່ງ 90 ພັນ. ເອົາເງິນໃຫ້ລາວດາ ເອົາໃບໜຶ່ງ ໃບນັ້ນ ໃບຂຽວ. ໂອ້ຍ ຢາກຮຽນຈ່າຍຕະຫຼາດ ເຫ່ຍເບິດຊັ້ນເນາະ. ເອີ ເອົາໃບໜຶ່ງ ເອົາໃຫ້ລາວ ນີ້ນະ. ເອີ ຍັດໃສ່ຖົງ ເອີ ມັນຊິເຫ່ຍໄວ້ ບັດຮອດຍາມຈ່າຍແລ້ວຈັ່ງຈ່າຍ. ແບ່ງກັນແລ້ວບັດນີ້. ເອົ້າ ຕ່າງວ່າຫວານຈຽບ. ໃບຈະບາດໄດ້ ໄດ້ສອງໃບ. ໃສ່ຖົງ ໃສ່ຖົງ. ມາ ຊິຖືໃຫ້ມາ ເອົາມາອີກ ໄປຖືໄດ້ຫຼາຍ. ມັນເອົາເບິດແລ້ວນະ ເງິນກົດມາແຕ່ຕູ້ ມັນເປັນຄົນໄປຈັບເອົາ ມັນວ່າເງິນມັນ ມັນວ່າມັນຈັບເອົາ. ໄດ້ຫຍັງວະ ໄດ້ເຫັດເຜາະກັບຫອຍເນາະທຸກຄົນເນາະ. ໄປ ເອົາຫຍັງເບະ ເອົາຫຍັງມາໄປເຮັດວະ. ຕອນນີ້ຕະຫຼາດມັນກະຢາກແລງໆແດ່ໜ້ອຍໜຶ່ງເນາະ ມັນກະບໍ່ມີອີ່ສັງຫຼາຍ. ນີ້ຂ້ອຍຊິໄປໜຶ້ງເດ້ນີ້ ໜຶ້ງເອົາ. ຊິຊື້ໝາກພິກແດງ ໜຶ້ງ ເບະ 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 ມັນຈື່ບັກໂຕ ມັນຈື່ບໍ່ໂຕ. ໂອ້ ມັນຊິມາ ເມືອກັບບໍ່ໂຕຫວາ. ຫາບໍ່ໂຕ ມັນຊື່ບໍ່ໂຕ. ຊື້ປາທູເຮືອນບໍ່ ໄປປ້ອນໝາກໍໄດ້. ຊື້ຫຍັງມາໄປກິນວະ? ຫອຍອັນນີ້ບໍ່? ບໍ່ ໝາກພິກ. ເອົາຫຍັງນະ? ເຈົ້າຈະກິນຫຍັງ? ກິນຫອຍແຄງກິນບໍ່? ກິນຫອຍແຄງ ນີ້ຫອຍແຄງ ກິນຈຸ ເຈົ້າຢາກກິນບໍ່ອັນນີ້? ຮະ? ໂລເທົ່າໃດວະນີ້? ຕົວນີ້ 140,000 ຕົວນີ້ 100,000. ຈະຊິເອົາຕົວນ້ອຍຫຼືຕົວໃຫຍ່? ເອົາຕົວນີ້ບໍ່? ກິນຜູ້ດຽວ ເອົາຕົວໃຫຍ່. ເອົາຕົວນີ້ໂລໜຶ່ງ. ເບິ່ງເດີ ກ້ອນໃດ ໂລໜຶ່ງ 140,000 ນະ. ນັ້ນລະ ຊິກິນຫອຍ ຫອຍນະກະຊື້ໄດ້ຕາ ຫອຍຊາຍກະຊື້ ປາໂຕໃຫຍ່ແທ້ວະ. ກິນຕຳກຸ້ງ ຕຳກຸ້ງ ໃຜຊິຕຳ? ບໍ່ເຖິງ ຊື້ ມັນບໍ່ສຸກ ມັນຊິມີຫັກ ເອີ ຄັນເດີ ມັນຄົນລະ ມັນເຮົາເມືອທາງພີ້ເລີຍເດ້ ບໍ່ໄດ້ກັບຄືນ. ເຫຼືອຕີນໄກ່ ເອົາຕີນໄກ່ເອົາ. ຕອນນີ້ກໍກຳລັງກັບເນາະທຸກຄົນເນາະ ໄດ້ຫອຍແຄງ ຫອຍຊາຍ ເຫັດເຜາະໄປໜຶ່ງ. ນີ້ ນີ້ຄືຮ້ານຄຳຢູ່ລາວເດ້ທຸກຄົນ. ຄືຢູ່ລາວກັບຢູ່ໄທນີ້ມັນຈະຂາຍຕ່າງກັນເນາະ. ຄຳຢູ່ລາວນີ້ຈະເປັນຄຳ 99.99% ສີມັນກໍຈະຕ່າງກັນ ແຕ່ວ່າຢູ່ໄທຂາຍຄຳ 96% ເນາະ ແຕ່ວ່າລາຄານີ້ກະສ່ຳໆກັນ ສູສີກັນ. ອັນນີ້ຂ້ອຍກໍບໍ່ຮູ້ດອກ ບາງທີເຂົາອາດຈະວ່າຄຳ 99 ແຕ່ວ່າໄປເຮັດເບິ່ງແທ້ໆກະອາດຈະເປັນ 96 ຄືກັນ ບໍ່ຮູ້ຄືກັນ. ລາຄາຄຳທົ່ວໂລກນີ້ ຂ້ອຍຢາກວ່າບໍ່ຢາກຫຼຸດລື່ນກັນປານໃດ ສ່ຳໆກັນ. ນີ້ກໍຮ້ານຄຳຫຼາຍຂະໜາດ ຄົນຂາຍຄຳນະ ຄົນທີ່ຊື້ຄຳຈະຊິບໍ່ມີແລ້ວ. ມາ ຕອນນີ້ກໍພວມກັບນຳເພິ່ນເດ້ ອາຫານ. ຝາກອີກເນາະທຸກຄົນເນາະ ສຳລັບໃຜທີ່ຢາກເຮັດເພງກໍສາມາດຕິດຕໍ່ມາໄດ້ ສາມາດສົ່ງເພງມາຟັງກ່ອນໄດ້ເນາະ ຕາມເຟສບຸກ ຢູ່ໃນນີ້ແຫຼະເນາະ ຢູ່ໃນຢູທູບນີ້ເນາະ ເພາະວ່າຂ້ອຍມີເຟສບຸກຢູ່ ມີແຕ່ສົ່ງມາຟັງກ່ອນໄດ້ ເພງໃດໂອເຄ ເຮົາກໍຊິລົງທຶນເຮັດໃຫ້ເບິດທຸກຢ່າງ ຄືນ້ອງໆ ເດີນທາງໄກສ່ຳໃດມາ ເຮົາກະ ຄ່າໃຊ້ຈ່າຍເຮົາຊິເຄຍໃຫ້ເບິດທຸກຢ່າງ. ແຕ່ວ່າຫຼັງໆ ປະມານວັນທີ 20 ພຸ້ນແຫຼະ ເພາະວ່າວັນທີ 12 ນີ້ກະຄາວຽກ ເດີນທາງໄປຕ່າງແຂວງແຫຼະ. ເອົາ ມາເຈີກັນຢູ່ບ້ານທຸກຄົນ. ຮອດບ້ານແລ້ວທຸກຄົນເນາະ ເອື້ອຍກໍກຳລັງເຮັດຂອງກິນ ມີແກງເຫັດເຜາະ ແລ້ວກະອີ່ສັງຫຼາຍຢ່າງຫັ້ນແຫຼະ. ອັນນີ້ຄລິບນີ້ກໍຊິມາຂອບໃຈອ້າຍເອື້ອຍທຸກຄົນເນາະ ທີ່ຊັບພອດ ຂອບໃຈອ້າຍເອື້ອຍທີ່ຊ່ວຍເຮັດສະຕູດິໂອ ຂອບໃຈອ້າຍໄມໂກເນາະ ທີ່ຊັບພອດອຸປະກອນອີ່ສັງຕ່າງໆ. ນ້ອງກໍຊິເອົາໄປຊັບພອດຄົນອື່ນຕໍ່. ຄືຄິດເຫັນແຕ່ກີ້ຕອນຂ້ອຍຢາກເຮັດພອກ ຢາກເຮັດເພງຫັ້ນນະທຸກຄົນ ໂຮມເງິນໄປຈ້າງຄ່າອັດນີ້ 1000 ບາດ ຈ້າງຄ່າມິກນີ້ກໍ 1000 ບາດ ແຕ່ຄາວນະ ຍາກ ເພື່ອຊິໄດ້ເງິນແສນສອງແສນນີ້ ຕ້ອງໄປຮັບຈ້າງ ເພື່ອມາເຮັດເພງເພງໜຶ່ງນະ. ເພງບໍ່ດັງກໍສະແດງວ່າກໍເງິນທີ່ເຮົາຮັບຈ້າງມາກໍຖິ້ມໄປຊື່ໆ. ອັນນີ້ຂ້ອຍກໍເລີຍແບບຄິດເຫັນສະໄໝຕົວເອງແຕ່ກີ້ເນາະ. ຄລິບນີ້ກໍເລີຍຢາກມາເປັນສະພານສຳລັບຄົນທີ່ ບາງຄົນນີ້ເຂົາກໍເກັ່ງເບິດທຸກຢ່າງເນາະ. ບາງຄົນນີ້ກໍເຮັດດົນຕີໄດ້ ມິກເພງໄດ້ ແຕ່ງເພງໄດ້ ແຕ່ບໍ່ມີອຸປະກອນໃນການອັດ ອັດໂທລະສັບ ແຕ່ບໍ່ມີຊ່ອງທີ່ຈະປ່ອຍ. ນີ້ກໍເລີຍແບບ ເອົາ ຝາກເຖິງນ້ອງໆເນາະ ທີ່ກຳລັງທີ່ຈະຢາກເຮັດເພງຫັ້ນນະ ແຕ່ວ່າບໍ່ມີບ່ອນອັດເພງ ບໍ່ມີບ່ອນປ່ອຍ ບໍ່ມີຄົນຊ່ວຍໂປຣໂມດ ກໍສາມາດຕິດຕໍ່ມາໄດ້ທຸກຄົນ. ສົ່ງເພງມາໃຫ້ຂ້ອຍຟັງກ່ອນໄດ້ເນາະ. ຄັນເພງໃດທີ່ແບບມັນໂອເຄ ທີ່ມັນສາມາດຕໍ່ຍອດໄດ້ກະ ຂ້ອຍຊິມາ ໃຫ້ມາອັດຢູ່ເຮືອນນີ້ແຫຼະ. ມານອນຢູ່ເຮືອນ ກິນຢູ່ ຂ້ອຍຮັບຜິດຊອບເບິດທຸກຢ່າງ ຄ່າເດີນຖອກ ຄ່າເດີນທາງ ໂດຍທີ່ບໍ່ຫວັງຫຍັງຫັ້ນແຫຼະ. ບາງທີເພງມັນດັງມາເນາະທຸກຄົນເນາະ ທຸກຄົນອາດຈະມີລາຍໄດ້ ບາງທີອາດຈະໄດ້ໄປທົວຄອນເສີດອີ່ສັງຕ່າງໆ ອີ່ຫຼີ. ເພາະວ່າດຽວນີ້ຄົນເກັ່ງມັນຫຼາຍທຸກຄົນ ມັນຂາດແຕ່ຄົນຊັບພອດ. ຄືນ້ອງໆທີ່ມາເດີນທາງມາ 500-600 ກິໂລຫັ້ນແຫຼະ ເຂົາກໍມີຄວາມສາມາດຫຼາຍ ແຕ່ຂາດຄົນຊັບພອດ ຄົນຜັກດັນ. ນີ້ຄືກັນ ນີ້ຍັງມີຜູ້ໜຶ່ງອີກທີ່ລາວອັນນັ້ນມາ ໂອ້ຍ ເພງນີ້ຄັກທຸກຄົນ ລາວແຕ່ງເພງ ແຕ່ວ່າຂາດແຕ່ບ່ອນອັດ ການຖ່າຍ MV ນັ້ນນີ້ຫັ້ນແຫຼະ. ກະລອງເອົາມາລົງເບິ່ງເນາະ. ຂອບໃຈທຸກຄົນຫັ້ນແຫຼະເນາະທີ່ຊັບພອດ. ອັນນີ້ຄລິບວ່າຊິຖ່າຍເຮັດຂອງກິນຕໍ່ ບໍ່ເປັນຫຍັງດອກເນາະ ດຽວເຮົາກໍກິນເຂົ້າກັບປົກກະຕິຫັ້ນແຫຼະທຸກຄົນ. ຄລິບນີ້ກໍຢາກຝາກເຖິງນ້ອງໆຫັ້ນແຫຼະ ທີ່ຢາກເຮັດວອກເຮັດເພງກໍສາມາດຕິດຕໍ່ມາໄດ້ເດີທຸກຄົນ. ເຟສບຸກຂ້ອຍກໍມີລາຍລະອຽດຢູ່ໃນຢູທູບນີ້ເນາະ ມີແຕ່ເຂົ້າໄປກ່ຽວກັບ ແລ້ວມັນຈະມີລິງເຟສບຸກ ຕິດຕໍ່ມາໄດ້ ສົ່ງເພງມາຟັງກ່ອນໄດ້. ເພງໃດມັນໂອເຄ ເຮົາກໍຊິສານຝັນໃຫ້ນ້ອງໆເນາະ ສານຕໍ່ໃຫ້. ບາຍບາຍເດີທຸກຄົນ ຄລິບນີ້ກໍຈົບພຽງສ່ຳນີ້ເນາະ ເຈີກັນຄລິບໜ້າ. ຂອບໃຈທີ່ເບິ່ງຄລິບນີ້ຈົນຈົບເນາະ. ດຽວອີກສອງສາມມື້ເຮົາເດີນທາງໄປສາມຫຼ່ຽມທອງຄຳ ດຽວຊິຖ່າຍຄລິບໃຫ້ເບິ່ງເນາະ. ຂ້ອຍກໍບໍ່ເຄີຍໄປຈັກເທື່ອທຸກຄົນ ສາມຫຼ່ຽມທອງຄຳມັນເປັນຈັ່ງໃດ ເຄີຍເຫັນແຕ່ຫຼາຍຄົນໄປແລ້ວເຂົາຖ່າຍຄລິບເນາະ. ເຄີຍໄປຢູ່ ແຕ່ເຄີຍໄປເຂດນອກໆ ອ້ອມແອ້ມນີ້ນະ ເພາະວ່າຊ່ວງນັ້ນມັນຊ່ວງໂຄວິດ ວ່າຊິໄດ້ເຂົ້າໄປແຫຼະ ແຕ່ກໍບໍ່ໄດ້ເຂົ້າໄປ. ແຕ່ວ່ານີ້ແຫຼະ ນີ້ອີກວັນທີ 12 13 ນີ້ຈະເດີນທາງ ເດີນທາງແລ້ວເຮົາຊິຖ່າຍຄລິບໃຫ້ທຸກຄົນເບິ່ງເນາະ ສາມຫຼ່ຽມທອງຄຳມັນເປັນຈັ່ງໃດ ກໍຖ້າເບິ່ງຄລິບນຳກັນໄດ້ເດີ. ຊ່ວງນີ້ອາດຈະຝົນມັນຕົກຕະຫຼອດທຸກຄົນ ອາດຈະບໍ່ໄດ້ໄປຖ່າຍຄລິບອີ່ສັງຕ່າງໆ. ແລ້ວກໍຝາກໃຫ້ເດີທຸກຄົນ ເສື້ອສຳລັບໃຜຢາກໄດ້ເນາະ ຊ່ວງນີ້ເຮັດມາ 50 ໂຕເບິດແລ້ວ ແຕ່ວ່າຍັງອີກລັອດໃໝ່ອີກປະມານອາທິດໜ້າ. ນີ້ເຫັນບໍ່ ເປັນເສື້ອ ນີ້ແຫຼະ ເງິນຈາກການຂາຍເສື້ອກໍມາຊ່ວຍນ້ອງໆເຮັດເພງນີ້ແຫຼະ. ບາຍບາຍທຸກຄົນ ເຈີກັນຄລິບໜ້າເດີ. ຂອບໃຈທີ່ເບິ່ງຄລິບນີ້ຈົນຈົບເນາະ ຂອບໃຈທຸກຄົນທີ່ຊັບພອດຕະຫຼອດ. ບາຍບາຍເດີທຸກຄົນ. ແລ້ວກໍຝາກເພງໃໝ່ເນາະທຸກຄົນເນາະ ຊື່ເພງວ່າ ຊື່ເພງຫຍັງວະ ຊື່ເພງວ່າ ວັນທີ່ບໍ່ມີເຈົ້າ. ຝາກທຸກຄົນເຂົ້າໄປຊັບພອດເພງໃໝ່ນີ້ເດີ. ດຽວເຮົາຊິຂຶ້ນໃຫ້ຢູ່ນີ້ເນາະທຸກຄົນເນາະ ຂຶ້ນລິງໃຫ້ ມີແຕ່ທຸກຄົນກົດເຂົ້າໄປແລ້ວກໍຟັງເພງໄດ້. ເອົາ ບາຍບາຍທຸກຄົນ.